ມຫ້ວຍ ລົດກະນ້ຳຖ້ວມໝົດ ລົດຈັກ ລົດຈັກເອົາໄປບໍ່ທັນ. ຢູ່ຢອກຜູ້ສາວບ້ານແດງ ມັນບໍ່ຂຶ້ນ. ໂອ້ຍ ໂອ້ ຄືເປັນຕາໜ່າຍ ມັນບໍ່ ອັນໄຟໂຕເພິ່ນໃຊ້ປັດຈຸບັນກະໂຕນີ້ແຫຼະ ເປັນແຜງໂຊລາເຊວທຸກຄົນເອີຍ. ໃສ່ອຸເນາະ ພໍ່ເຖົ້າເນາະ ນ້ຳກິນເນາະ ເຢັນໄດ໋ນີ້. ຕັດຕີນເຫັດ ຕັດຕີນເຫັດ. ອໍ ເອົາເດ້ ກິນຜູ້ດຽວອີກຄືເກົ່າ. ບໍ່ມີຜູ້ກິນນຳອີກ. ບໍ່. ເອົາ ກາບທັກທາຍ ແລະກະສະບາຍດີໝົດທຸກຜູ້ທຸກຄົນນະ. ຂໍຍິນດີເຂົ້າສູ່ຊ່ອງບ່າວລາວເງິນ ວິຖີຊາວບ້ານຄືເກົ່າເຊັ່ນເດີມທຸກຄົນເອີຍ. ຕອນນີ້ເຮົາກະກຳລັງຢູ່ບ້ານຫ້ວຍງົວນ້ອຍນະ ຂຶ້ນກັບເມືອງອາດສະພອນນະ ບ້ານນີ້. ກະຖືວ່າເປັນບ້ານເກົ່າແກ່ທຸກຄົນເອີຍ ທີ່ຢູ່ແບບລຽບງ່າຍວ່າຊະ. ອັນນີ້ເຮົາກະມາຜ່ານໃນບ້ານເພິ່ນເດ້. ເອົາ ສະບາຍດີໃນບ້ານ. ເຈົ້າ ເຈົ້າ ເຈົ້າ. ບ້ານນີ້ມີຈັກຫຼັງຄາເຮືອນກໍ? 58. 58 ເນາະ. 58 ຫຼັງຄາ. ສ່ວນຫຼາຍນີ້ເປັນຊົນເຜົ່າເນາະ ຊົນເຜົ່າບຣູບໍ່? ເຜົ່າບຣູ ຊົນເຜົ່າບຣູເນາະ ແຕ່ວ່າຂຶ້ນກັບເມືອງອາດສະພອນວ່າຊະ. ແມ່ນ ອາດສະພອນ. ໄຟຟ້ານີ້ຍັງບໍ່ມີເນາະໃນບ້ານເນາະ? ຍັງ. ເອົາທົ່ວເຖິງເນາະ. ແຕ່ວ່າເພິ່ນກໍມີແຜນຢູ່ບໍ່? ຝາກສະເໜີໄປແລ້ວ. ທາງຜູ້ແທນເພິ່ນມາຢ້ຽມຢາມ ແຕ່ເພິ່ນວ່າຊິລອກເບິ່ງວ່າເດືອນ 5 ນີ້ ເດືອນ 5 ກໍໝົດໄປແລ້ວ. ບໍ່ຄືເນາະ ເອົາປີໜ້ານີ້. ພິຈາລະນາເບິ່ງເນາະ ເພິ່ນຊິວ່າແນວໃດເນາະ. ມັນມີທ່ານ ອັນຜູ້ແທນສະພາແຫ່ງຊາດກັບທ່ານສະແຫວງ ອໍ ນັນທະວົງ ແລ້ວກໍຜູ້ແທນເມືອງເຮົາກໍບຸນລັກ ລອງເຢັນ. ອໍ ກໍພ້ອມດ້ວຍເຈົ້າເມືອງພ້ອມເພິ່ນ. ເພິ່ນວ່າໃນບ້ານເອີຍ ວ່າຊິລໍເດືອນ 5 ວ່າ ອັນນີ້ກໍເດືອນ 5 ມັນຮອດເດືອນ 6 ແລ້ວ ຍັງບໍ່ມີແວວເນາະ. ຍັງບໍ່ເຫັນ. ໂອ້ຍເນາະ ຍັງບໍ່ເຫັນຕອບໜຶ່ງຫັ້ນນະ. ຊາວບ້ານເຮົາກໍຄອງແລ້ວເນາະ ວ່າຊະ. ເຈົ້າ ເຈົ້າ. ເພາະວ່າຍັງບໍ່ເຄີຍມີໄຟຟ້ານຳໝູ່ ຍັງໃຊ້ແຜ່ນນີ້ແຫຼະ ແຜ່ນເຊວນີ້ແຫຼະ. ໃຊ້ແຜ່ນໂຕນີ້ໄປກ່ອນເນາະ ເຮັດຈັ່ງໃດ. ເອົາ ອັນໄຟໂຕເພິ່ນໃຊ້ປັດຈຸບັນກະໂຕນີ້ແຫຼະ ເປັນແຜງໂຊລາເຊວທຸກຄົນເອີຍ. ແຕ່ລະຄອບຄົວນະ ເພິ່ນກະລໍຄອຍວ່າຊະເດ້. ອັນນີ້ກະນ້ຳບາດານລວມໄດ໋ ນ້ຳບາດານລວມນີ້ກະໃຊ້ໄປແບບນີ້ແຫຼະທຸກຄົນເອີຍ. ໄດ້ແດ່ບໍ່ໄດ້ແດ່ວ່າຊະ ຈັບດຳມັນຍອມເອົານະທຸກຄົນເດ້. ກະນ້ຳບາດານນີ້ກໍຫຼາຍປີແລ້ວທຸກຄົນເອີຍ ຕາມເຫັນນີ້ ເພິ່ນກໍຊິຍອມນີ້ລະນີ້ ຈັບກະໂຕອັນນີ້ໂລດໄດ໋ ດັບຢາງ ຢາງມັນຢູ່ນະ ອັນນີ້ກໍບອນ ເບິ່ງເປັນບຸ້ງມາແລ້ວທຸກຄົນເອີຍ. ລະດູຝົນມັນກໍແບບນີ້ລະ ເລີ່ມເຂົ້າລະດູຝົນແລ້ວທຸກຄົນເອີຍ. ອ້າວ ເຂົ້າໄປຢາມຍາຍ ຍາຍເພິ່ນກໍຢູ່ຜູ້ດຽວ. ສະບາຍດີແມ່ເຖົ້າ ເຮັດພີເດີຢູ່ ຢູ່ຊື່ໆ ຢູ່ຜູ້ດຽວຄືເກົ່າ. ແມ່ນຫຍັງ ເອົາໝາກມີ້ອັນນີ້ ມີຫຼານ ນ້ອງມີຫຼານ. ເຂົາກິນໝົດແລ້ວ ເຂົາກິນໝົດແລ້ວ. ອັນນີ້ເຈົ້າເຮັດຫຍັງອັນນະ? ຕັດຕີນເຫັດ ຕັດຕີນເຫັດ. ອໍ ເອົາເດ້ ກິນຜູ້ດຽວອີກຄືເກົ່າ. ບໍ່ມີຜູ້ກິນນຳອີກ. ບໍ່ແລ້ວ. ໂດຍ ເຫັດຂາວເດ້ທຸກຄົນນະ. ເຮັດໄດ້ຈັ່ງໃດອັນນີ້? ຫຼານໃຫ້ກິນ ຫຼານໃຫ້. ເຈັບຕານີ້ບໍ່ໃຫ້ ບໍ່ ເຈັບຕາອີກ. ເຈັບຕານີ້ບໍ່ໃຫ້ຫຸ້ມ. ຫຼານບໍ່ໄດ້ຫາຢົມຫາຢາມາໃສ່ໃຫ້ບໍ່? ບໍ່ ຊື້ຢາສັ່ງກິນກັບຄືເກົ່າ. ມັນບໍ່ໄດ້ວ່າຊະ. ຢູ່ຜູ້ດຽວເນາະ ເຈົ້າກໍບໍ່ຍອມໄປຢູ່ນຳຫຼານເນາະ ແມ່ເຖົ້າເນາະ. ບໍ່ຢູ່ແລ້ວ ເຂົາຫຼາຍຄົນ ເຂົາຫຼາຍຄົນ. ຍາກ. ເຈົ້າຢາກຢູ່ຜູ້ດຽວວ່າຊະ. ເຂົາຢູ່ຜູ້ດຽວ ເຂົາຢາກຝາກເຮືອນຂ້ອຍ. ເຮືອນແຕ່ເກົ່າແຕ່ກີ້. ແຕ່ປູ່ແຕ່ຍ່າໄປແລ້ວ ຢ້ານເປັນເຈັບເປັນໄຂ້. ໂດຍ ໂດຍ. ໂອ້ຍ ທຸກເຮັດບໍ່ໄດ້. ໂດຍ ໂດຍ ໂດຍ. ລູກໄດ້ໄປສັ່ງ ຫຼານໄດ້ໄປສັ່ງ ກໍມາສົ່ງໃຫ້. ເວົ້າງ່າຍໆວ່າຄືຈຸດປະສົງເຈົ້າຢາກຢູ່ຜູ້ດຽວ. ກໍຢູ່ຜູ້ດຽວ. ບໍ່ຢາກປະເຮືອນເກົ່າ. ເຮືອນເຄີຍຢູ່ເຄີຍສ້າງກັບຜົວ. ກັບປູ່ຍ່າ ແຕ່ປູ່ຍ່າຕາຍາຍ. ອໍ ກໍຄືເຮືອນນີ້ກໍແຕ່ເຮືອນແຕ່ເກົ່າເນາະ. ເດ້ທຸກຄົນ. ເຂົານັ້ນເອົາ. ເຮືອນແຕ່ເກົ່ານະ ເພິ່ນຊິເຈາະເສົານີ້. ເດ້ ເຈາະເສົາແລ້ວເພິ່ນຊິເອົາໄມ້ຫ້ອຍນີ້ສອດເຂົ້າໄປທຸກຄົນເອີຍ. ບໍ່ຄືເຮືອນສະໄໝໃໝ່ແລ້ວເພິ່ນຊິບາກເອົາ ບາກແລ້ວເພິ່ນຊິໃສ່ເຫຼັກມາລອງ ບໍ່ໄດ້ນະ. ໂຕນີ້ແລ້ວເພິ່ນຊິຫ້ອຍເອົາໄດ້ ເຮືອນສະໄໝແຕ່ເກົ່າ. ອັນນີ້ກໍ ອັນນີ້ຖາກນີ້ຂວານເນາະ ແມ່ເຖົ້າເນາະ ຂວານຖາກເອົາເດ້ທຸກຄົນເດ້ ເສົານີ້ ບໍ່ຄືເສົາຄູ່ມື້ນີ້ໃຊ້ເຄື່ອງເລື່ອຍເອົານະ ແຕ່ກ່ອນລະຖາກເອົາ ຕີເສັ້ນແລ້ວກໍຖາກເອົາ ຖືວ່າເກັ່ງ ຄົນສະໄໝກ່ອນນີ້ ເກັ່ງ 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 ເກັ່ງ. ໄມ້ ຂາດແລ້ວ ຂາດເນາະ ໄມ້ນີ້ ໄມ້ນີ້ເລື່ອຍມືເອົາແລ້ວນີ້ ແຕ່ກ່ອນນີ້ ໄມ້ແປ້ນນີ້ ໄມ້ຍາງ ໄມ້ຍາງ ບໍ່ແມ່ນໄມ້ເປື່ອຍ ເລື່ອຍມືເອົາ ແຕ່ກ່ອນໃຊ້ຈອດແຈດ ຈອດແຈດ ໂດຍ ຈ້າງເຂົາ ຈ້າງເຂົາເນາະ ກໍຖືວ່າຜູ້ມີເຕີບແລ້ວວ່າຊະ ຈົນໄດ້ຈ້າງໝູ່ນີ້ມີເຕີບນະ. ໃຊ້ເລື່ອຍ ເລື່ອຍສອງມືດຶງ. ລູກຫັ້ນ ລູກແມ່ຍິງຫັ້ນຫຼາຍ ມັນກໍເອົາຜົວໝົດ ລູກຊາຍຫັ້ນຜູ້ດຽວ ຜູ້ດຽວ ແທນເຮືອນນະທາງຫັ້ນກໍຊ່ອງຫຼັງຫັ້ນ ໂອ້ ລູກວ່າ ແມ່ເອີຍ ບໍ່ເມືອບໍ່ ຢູ່ນຳເຮົາ ຢາກຢູ່ລູກເອີຍ ຍາກ ຢາກໃຫ້ຄົບໃຫ້ກິນ ບ່ອນຂ້ອຍຄືຂ້ອຍລະຍານບາດຄຳ ລູກເຕົ້າຍັງມີບາບມີກຳ ຖ່າຍໜັກຖ່າຍເບົາກໍສຳບາຍຜູ້ດຽວຂ້ອຍ ອັນນີ້ມັນຍາກ. ໂດຍ ໂດຍ ງອມໆແງມ ໆ ສະບາຍເນາະ ເຈົ້າກໍມ່ວນເນາະ ຢູ່ຜູ້ດຽວກໍເນາະ ມ່ວນ ກາງຄືນກໍລູກຫຼານມານອນນຳ ເຮົາກໍບໍ່ປະດອກ ຕັກນ້ຳຕັກໃນ ຖືວ່າໃຈເອງວ່າຊະ ຢູ່ແນວໃດກໍຢູ່ຜູ້ດຽວ ຄິດຮອດເຮືອນນີ້ໄປກໍບໍ່ໄດ້ ຄິດຮອດອີ່ຫຼີຫັ້ນ ຄິດຮອດອີ່ຫຼີເນາະ ໂດຍ ໂດຍ ເອົາ ໄປກໍເດີແມ່ເຖົ້າເດີ ໂດຍ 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 ໃຫ້ຢູ່ດີມີແຮງເດີ ໃຫ້ຢູ່ດີມີແຮງລູກເອີຍ ໂດຍ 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 ອ້າວ ໂດຍ ເດ້ທຸກຄົນ ອັນນີ້ກໍຄືເຮືອນເພິ່ນວ່າຊະ ເປັນເຮືອນເກົ່າເຮືອນແກ່ແລ້ວທຸກຄົນເອີຍ ເຮືອນແຕ່ສະໄໝບູຮານ ແຕ່ສະໄໝກ່ອນນະ ມີແຕ່ໃຊ້ດ້ວຍມື ແຕ່ກ່ອນບໍ່ໄດ້ແມ່ນເຄື່ອງຈັກຄືສະໄໝຄູ່ມື້ນີ້ນະ ເດ້ ເລື່ອຍຄືເລື່ອຍມື ເສົາກໍໃຊ້ຂວານຖາກນະ. ເອົາ ອັນນີ້ກໍຊິເລາະໄປຕໍ່ທຸກຄົນ ເລາະໄປເລື້ອຍໆ ໃຫ້ທຸກຄົນໄດ້ເບິ່ງ ບ້ານສວນ ຈຸ້ຍ ສະບາຍດີ ສະບາຍດີ ໂອ້ ມື້ນີ້ຈຶ່ງໄດ້ເຈີເຈົ້າຂອງເຮືອນທຸກຄົນເອີຍ ເຮົາເລາະແຕ່ເກົ່ານີ້ບໍ່ເຫັນໃຜຢູ່ຈັກຄົນເລີຍ ເຈົ້າຢູ່ກັບໃຜໃນເຮືອນນີ້? ຢູ່ສອງຄົນ ສອງຄົນກັບຍາຍ ລູກເຕົ້າເດ້ຊະ? ເຕົ້າເຂົາກໍມີ ໂອ້ ສະເພາະເຈົ້າວ່າບໍ່ເຈີຈັກເທື່ອ ເຈົ້າໄປໃສແຕ່ລະເທື່ອ? ຢູ່ໄຮ່ຢູ່ສວນ ສະເພາະເນາະ ຂ້ອຍຈະວ່າ ພໍເຮືອນນີ້ບໍ່ວ່າຍາມແລ້ງຍາມຝົນ ມາກໍບໍ່ເຫັນຄົນ ໂອ້ຍ ສອງຄົນ ສອງຄົນ ເຮືອນກຳລັງບັກໃຫຍ່ເນາະ ເຮືອນນີ້ປຸກໄດ້ຈັກປີແລ້ວພໍ່ເຖົ້າ? ປີ 2000 ປີ 2000 ນີ້ ອໍ 2000 ນີ້ກໍບໍ່ ມັນກໍຕົກຢູ່ ອັນນີ້ກໍ 2026 ກໍຕົກຢູ່ 26 ປີ ກໍດົນເຕີບເນາະ ແດ່ ເຮັດເອງບໍ່? ເຮັດເອງ ເຈາະຂ້າງໃນເນາະ ນີ້ເຫັນບໍ່? ສ່ວນຫຼາຍໃນບ້ານເຮົາເຫັນແຕ່ເຮືອນແບບຊົງເກົ່າຊົງເດີມ ມຸງແປ້ນວ່າຊະ ແປ້ນນີ້ໄມ້ພຽງເຈົ້າເຮັດ? ໄມ້ແດງ ໄມ້ແດງເນາະ ຜ່າແລ້ວເນາະ ຜ່າ ຕັດເປັນນ້ອຍໆ ບໍ່ ແລ້ວກໍຜ່າເອົາ ຜ່າ ມຸງກໍດົນເຕີບເນາະ ດົນເຕີບ ຄັກໆໆ ຢູ່ກັບແມ່ເຖົ້າເພິ່ນ ແມ່ເຖົ້າເພິ່ນໄປໃສບັດນີ້? ເພິ່ນໄປພຸ້ນ ດອງ ໄປດອງ ອໍ ມື້ນີ້ມີງານດອງຢູ່ບ້ານໃຫຍ່ ເຈົ້າບໍ່ໄດ້ໄປເນາະ? ບໍ່ແລ້ວ ເພິ່ນໄປ ປ່ຽນກັນໄປ ອັນເຮັດໄຮ່ເຮັດນາບໍ່? ເຮັດນາ ເຮັດນາ ໄດ້ເຂົ້າຈັກສອບປີນີ້? ໄດ້ປີ 40 50 ກຸ້ມກິນແລ້ວສອງຄົນນີ້ ປີນີ້ກຸ້ມກິນແລ້ວ ເຫຼືອພຸ້ນລະ ໂດຍ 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 ລົດເຖາະລົດໄຖມີໝົດເນາະ ມີ ສະບາຍແລ້ວ ຂັບນີ້ໄດ້ໃຜຂັບໃໝ່? ລູກຊາຍ ລູກຊາຍ ລູກຊາຍເຮັດນຳກັນ ແຕ່ວ່າຢູ່ເຮືອນຕ່າງຫາກ ເຂົາຢູ່ເຮືອນຕ່າງຫາກ ໂດຍ ກະສະບາຍຢູ່ ໂອ້ຍ ຈ້າ ອາໄສເຂົາຜູ້ແຫ້ງເນາະ ໂດຍ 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 ເອົາ ໄປກ່ອນເດີ ເຮືອນເພິ່ນທຸກຄົນເອີຍ ໂອ້ ຝາແປ້ນຂ້າງແນ່ເນາະ ຖືວ່າເຮືອນແບບນີ້ສະໄໝກ່ອນນີ້ ໂອ້ ຜູ້ມີຖານະແຫຼະວ່າຊະ ມີເຮືອນຝາແປ້ນ ມຸງແປ້ນ ສຸດຍອດແລ້ວວ່າຊະ ເດ້ທຸກຄົນ ແລ້ວກໍມີເຮືອນພື້ນເຮືອນໄຟ ເດ້ ໝາກສາລີ ພວກກຽມປູກຝັງແລະຍາມນີ້ ໃສ່ອຸເນາະ ພໍ່ເຖົ້າເນາະ ນ້ຳກິນເນາະ ເຢັນໄດ໋ນີ້ ຖືວ່າເຢັນທຸກຄົນເອີຍ ແຕ່ສະໄໝກ່ອນໆ ກໍບ້ານເຮົາກໍໃຊ້ແບບນີ້ແຫຼະທຸກຄົນເອີຍ ນີ້ ໃສ່ໂອະນ້ຳກິນນີ້ ເອົານ້ຳບໍ່ມາໃສ່ນີ້ ໂອ້ ເຢັນຈິ້ວໆແຫຼະເດ້. ເພິ່ນຊິມຸງແປ້ນທັງໝົດເຮືອນເພິ່ນນະທຸກຄົນນະ. ອ້າວ ອັນນີ້ກໍເປັນກົກໝາກມ່ວງ ໝາກມ່ວງເພິ່ນນີ້ກໍດົກເນາະ ພໍ່ເຖົ້າເນາະ. ປີນີ້ຍັງບໍ່ປານໃດເນາະ. ເປັນໝາກມ່ວງໂຕນເດ້ນີ້. ບາດມັນສຸກນີ້ກໍໝ່ອງເຂົ້າ ໂອ້ ຄັກໆ ກິນກັບເຂົ້າວ່າຊະ. ອັນນີ້ນ້ຳບາດານເນາະ. ຍັງຍ້ອມໄດ້ຢູ່ບໍ່? ອໍ ຍ້ອມມັນກໍແບບນີ້ແຫຼະທຸກຄົນນະ. ເພິ່ນຊິຈັບໂຕນີ້ດຶງຂຶ້ນໂລດນະ. ໂຕນີ້ລະປ້ອງກັນມັນຫຼຸດລົງ ໂຕນີ້ ເພິ່ນເອົາໄມ້ໃສ່ມັນນີ້ຂັດລົງກັບໂຕນີ້ເລີຍນະ. ຄັນບໍ່ຂັດນີ້ກໍຊິຫຼຸດລົງລຸ່ມພຸ້ນເດີທຸກຄົນນະ. ແລ້ວລະ ເພື່ອມັນຊິຂຶ້ນມາພໍແຮງເດີເນາະພໍ່ເຖົ້າ. ຈັກຍາມໃດລະ ບາງທີບໍ່ຂຶ້ນມາເລີຍວ່າຊະ. ເອົາເດ້ ເລາະໄປເລື້ອຍໆນະ ໃຫ້ທຸກຄົນໄດ້ເບິ່ງໄດ້ຊົມວ່າຊະ. ນີ້ ອັນນີ້ຄືເປັນບ້ານຊົງເກົ່າໆ ຊົງເກົ່າຊົງແກ່. ແຕ່ບ້ານເກົ່າບູຮານ ຖືວ່າຫາຊົມໄດ້ຍາກແຫຼະທຸກຄົນເອີຍ ເປັນບ້ານແບບນີ້ ເພາະວ່າສ່ວນຫຼາຍກໍຈະເລີນໝົດແລ້ວນະ. ອັນນີ້ກໍຍັງເປັນແບບດັ້ງເດີມ ເຮືອນຊານບ້ານຊ່ອງ ຖະໜົນຫົນທາງຍັງເປັນປວກເປັນຂຸມຢູ່ໄດ໋ທຸກຄົນເອີຍ. ເພາະວ່າເຫຍຕົກມາຍາມນີ້ກໍຍາກໆກັນແດ່ວ່າຊະ ການໄປການມາລະຫວ່າງບ້ານສູ່ບ້ານ. ເລົ້າເຂົ້າ ອັນນີ້ກໍເລົ້າເຂົ້າ ເລົ້າເຂົ້ານີ້ຄືເສົາກົມ ແຕ່ສະໄໝກ່ອນເພິ່ນກໍເຮັດເປັນລຽບງ່າຍວ່າຊະ. ໂອເຄ ອັນເຮືອນບາງຫຼັງກໍເພິ່ນມີແດ່ ກໍເພິ່ນເຮັດເຮືອນໃຫຍ່ ຄືຫຼັງນີ້ເຫັນບໍ່ ຫຼັງໃຫຍ່ສູງໆແລ້ວນະ. ອັນນີ້ຄືເປັນວິຖີຂອງຊາວບ້ານອີກແບບໜຶ່ງນະ ທາງໄວລຸ້ນເຮົາກໍຢູ່ເຕັມໆນະ. ຢູ່ແບບລຽບງ່າຍ. ບາງຄົນກໍອອກໄປໄຮ່ໄປສວນ ມື້ນີ້ລະມີດອງ ບາງຄົນໄປແກ້ວໄປດອງ. ທາງໄວລຸ້ນເຮົາກໍຢູ່ເຕັມ. ໂອ້ ເຮືອນຫຼັງນີ້ໄມ້ ໄມ້ເພິ່ນຫຼາຍລະ. ໄມ້ຕາລາງເຮືອນຫຼາຍແລ້ວເນາະ. ເຕັມຕາລາງແລ້ວມາລຸດນີ້ ມາແຕ່ກ່ອນກໍຍັງບໍ່ຫຼາຍ ບັດນີ້ແຮ່ງຫຼາຍກວ່າເກົ່າ. ເສົາມັນຍັງກໍໄດ້ໝົດແລ້ວເດ້. ໂອ້ ຍາວ ຍາວດີເນາະ ຈັກແມັດກໍໄມ້ເຈົ້ານີ້. ໂອ້ 10 ບໍ່ 10 ແມັດບໍ່ນີ້ 8 ແມັດປາຍບໍ່? ອໍ ໄມ້ເປື່ອຍແລ້ວເນາະນີ້ເນາະ. ປາໂທ້ ຍາວຄັກເລີຍທຸກຄົນເອີຍ. ໂອ້ ເສົາກໍເສົາບັກໃຫຍ່ໜຶ່ງ ເສົາໄມ້ຫຍັງນີ້? ໄມ້ແດງ. ປາ ໄມ້ຄັກໂລດ ມີແຕ່ໄມ້ຄັກໆ. ໄມ້ແດງທຸກຄົນເອີຍ ນີ້ແມ່ນໝົດ. ໂອ້ຍ ສ່ຳນີ້ແລ້ວ ໄມ້ເຕັມຢູ່. ສະບາຍດີທັງຜູ້ບ່າວເຮົາ. ໂອ້ ພາກັນກິນສົ້ມເນາະຜູ້ບ່າວ. ໂອ້ ພາກິນໝາກມ່ວງ. ບໍ່ໄດ້ມີຜູ້ສາວແລ້ວບໍ່ນີ້? ຜູ້ບ່າວບໍ່ມີ. ກາງຄືນໄດ້ໄປຫາຢູ່ເວີຍ? ບໍ່ໄດ້ໄປອີກຄືເກົ່າ. ແລ້ວແຫຼະ ຈະບໍ່ໝານນະ ຄືກັບຜູ້ສາວບໍ່ມັກອີກ. ໄປຫຼິ້ນແຕ່ລະເທື່ອນີ້ເຂດໃດ? ໄປຫຼິ້ນແຕ່ລະເທື່ອນີ້ ຢູ່ຢອກຜູ້ສາວບ້ານເດ້ງ ມັນບໍ່ຂຶ້ນ. ໂອ້ຍ ໂອ້ ຄືເປັນຕາໜ່າຍ ມັນບໍ່ຂຶ້ນ. ຜູ້ສາວບໍ່ມັກ ກໍແລ້ວແລ້ວ ຢ່າ. ມັນບໍ່ຂຶ້ນ ທາງຜູ້ບ່າວວ່າ ຟັງເດີຜູ້ສາວເດີ. ຜູ້ບ່າວບໍ່ໄດ້ງົວ ມັນບໍ່ຂຶ້ນ ຜູ້ສາວບໍ່ມັກນະ ແມ່ນແລ້ວເວີຍ ແລ້ວແລ້ວ. ໂອ້ຍ ບໍ່ໝານແລ້ວ ເປັນໄງນີ້. ເອົາ ໄປກ່ອນ. ອັນນີ້ລະສ່ຽງ ສ່ຽງດວງ ແຕ່ລະງວດບໍ່ໄດ້ຂາດເນາະ. ໂອ້ ບໍ່ຂາດ. ອໍ ບໍ່ວ່າບ້ານໃດ ຂອງມັກວ່າຊະ. ອັນນີ້ກໍໃສ່ຝາແລ້ວກໍແລ້ວເດີເນາະ ເຮືອນຢູ່ນີ້ເນາະ. ເຈົ້າ. ອັນເດ້ ໃຫຍ່ໜຶ່ງ ປາໂຕ ໜຶ່ງ ສອງ ສາມ ອັນນີ້ຕົ້ນກົບນີ້ໃສ່ໄຟນີ້ໃສ່ອັນນີ້ ໃສ່ໄດ້ເລີຍ. ໃສ່ໄດ້ດຶງເອົາ. ໃສ່ລົດໄຖ ລົດໄຖ ລົດໄຖກໍໄດ້ໃໝ່ບັດນີ້ ບໍ່ໃໝ່ປີກາຍນີ້ເນາະ. ລົດໄຖກໍສອງຄັນທຸກຄົນເອີຍ. ເອົາ ໄປກ່ອນເດີບັດນີ້ເດີ ເລາະໄປກ່ອນບັດນີ້. ເຂົ້າມາແວະ ອັນນ່າ ຢ້ຽມຢາມຖາມຂ່າວ ເບິ່ງເຮືອນເບິ່ງຊານ ທຸກຄົນເອີຍ. ມຸງກະເບື້ອງຢ່າງດີພີ້ ໂທ້ ເອົາ ໄປທຸກຄົນ. ອັນນີ້ກໍເຮືອນອີກຫຼັງໜຶ່ງ. ອັນນີ້ກໍເປັນໂຮງປັ່ນ ໂຮງປັ່ນເຂົ້າທຸກຄົນເອີຍ. ໂຮງປັ່ນເຂົ້າ ແຕ່ນີ້ກໍຖືວ່າເປັນໂຮງປັ່ນທີ່ເຂົານິຍົມກັນແຕ່ກ່ອນໆ ລຸ້ນແລກໆນະ. ເພິ່ນກໍໃຊ້ຕົວນີ້ແຫຼະປັ່ນເຂົ້າ. ໄປ ອັນນີ້ກໍມຸງສັງກະສີ ໃບມະຂາມກຳລັງອ່ອນທຸກຄົນເອີຍ. ເລີ່ມເຂົ້າລະດູຝົນແລ້ວ ເລີ່ມແລ້ວນະ. ກໍເປັນຈັ່ງຊັ້ນຊະ. ອັນນີ້ເປັນບ້ານ ອັນນີ້ວ່າຊະ ເປັນບ້ານໃຫຍ່ ເປັນບ້ານນ້ອຍທຸກຄົນເອີຍ ເວົ້າຜິດນະ. ຄົນກໍຢາກງຽບໆໄປແດ່. ເຮືອນຊານປົກກະຕິໄດ໋ ບ້ານນີ້ໄດ໋ນະ. ກໍເນື່ອງຈາກວ່າຈຸ້ມເຈື້ອພີ່ນ້ອງກັນທຸກຄົນເອີຍ ເຮືອນໃກ້ກັນນີ້ກໍເປັນດິນດອນຕອນຫຍ້າແບ່ງກັນ ລູກເຕົ້າລູກຫຼານວ່າຊະ ອອກຂະຫຍາຍລົງເຮືອນຕ່າງ ແລ້ວຂະຫຍາຍກັນອອກໄປວ່າຊະ. ກໍຄືຢູ່ນີ້ແຫຼະ ແລ້ວກໍຕອມຕະລຸ່ມຕະລ່າງເພິ່ນກໍຊິຜູກງົວ ຜູກງົວຜູກຄວາຍແຫຼະທຸກຄົນເອີຍ. ແລ້ວກໍເພິ່ນກໍໄດ້ຝຸ່ນມາເດັກນະ ຍາມນີ້ເອົາໄປໃສ່ໄຮ່ໃສ່ນາ. ປະມານແບບນີ້. ໂອ້ ຢູ່ເຮືອນກໍໄກ່ແລ້ວ. ອ້າວ ຕິບເຂົ້າເປີດແລ້ວນີ້ ໄກ່ເຮັດໝົດລະ ຄົນກໍບໍ່ເຫັນ. ເຮັດຫຍັງຢູ່ ຢູ່ເທິງເຮືອນ. ມີແຕ່ຫຼານນ້ອຍທຸກຄົນເອີຍ ງຽບຢູ່ເດ້ຫຼານນ້ອຍ. ເຮືອນເພິ່ນກໍຊິຍ້າຍກັນໄປແຖວນີ້ແຫຼະທຸກຄົນເອີຍ. ຍ້າຍກັນໄປເລາະລຽບຕາມນີ້ແຫຼະທຸກຄົນ. ອັນນີ້ແຫຼະເປັນບ່ອນໃຫ້ງົວ ທຸກຄົນກໍສຽງຕູ້ຕຶມໆ ກໍຄືງານດອງວ່າຊະ. ມ່ວນແລ້ວບັດນີ້ນະ ຜູ້ລະຄົນກໍສວຍແລ້ວກໍເມືອ ຜູ້ລະຄົນກໍຢູ່ມ່ວນຕໍ່ ມື້ນີ້ວ່າຊະ. ເອົາ ເຮົາກໍຊິເລາະໄປຕໍ່. ອັນນີ້ເປັນເຮືອນ ເພິ່ນກໍຢູ່ແຄມຫ້ວຍວ່າຊະ ຢູ່ແຄມຫ້ວຍ ມີສວນໝາກພິກໝາກເກືອ. ໂອ້ ຄົນຫຼາຍທຸກຄົນນະ. ໂອ້ ຫຼາຍຄົນຢູ່. ໂຕ ສະບາຍດີ. ເຮັດຫຍັງຢູ່ ຄືຫຼາຍຄົນແທ້ບັດນີ້? ໂດຍ ຢູ່ພັກຜ່ອນມື້ນີ້ເນາະ ບໍ່ໄດ້ໄປໄຮ່ໄປສວນບໍ່ມື້ນີ້? ເຮືອນເພິ່ນກໍຢູ່ແຄມຫ້ວຍແລ້ວເນາະບັດນີ້. ເອົາ ໄປຊິນັ່ງພັກຜ່ອນ ມານັ່ງຫຼິ້ນນຳກັນວ່າຊະ ຄົນຫຼາຍເນາະ. ຝົນຕົກກະຄັກ ໃນນ້ຳບໍ່ຂຶ້ນຮອດພີ້ບໍ່? ຮອດແລ້ວນະ. ຮອດເນາະ. ປາໂຕ ຖ້ວມໝົດເນາະ. ບໍ່ຖ້ວມຕິຮອດເທິງພີ້? ຖ້ວມແຖວລຸ່ມນີ້ເນາະ. ມັນບໍ່ມີເງິນຄຳຊື້ດິນດອນ. ບໍ່ມີເງິນຄຳ ໄດ້ເງິນໄດ້ຄຳກິນຍາກເດ້ກັບ. ມັນຢູ່ແຄມຫ້ວຍນີ້ ແຄມຫ້ວຍ ລົດກະນ້ຳຖ້ວມເບິດ ລົດຈັກ ລົດຈັກເອົາໄປບໍ່ທັນ ເອົາໄປບໍ່ທັນວ່າຊະ. ມັນທະເລນ້ຳເນາະ ກາງຄືນຕອນໝົດ. ກຳລັງນອນມ່ວນໂລດ. ນ້ຳມາກ່ອນ. ນ້ຳນີ້ຮອດໃນຂ້າງໃນນີ້. ໂອ້ ຖ້ວມໝົດເຮືອນນີ້. ໂອ້ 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 ທຸກ ໃຫ້ໄດ້ມີເງິນຄຳຊື້ດິນດອນຢູ່. ດິນຈັດສັນໄດ້ ເພິ່ນບໍ່ໃຫ້ໄປຢູ່ບໍ່ຢູ່ພຸ້ນ? ໂອ້ຍ ຫຼາຍຄົນ ຫຼາຍຄົນຢູ່ແລ້ວແຫຼະລູກເອີຍ. ບໍ່ຖືກຊື່ ບໍ່ຖືກ ບໍ່ແບ່ງ ບໍ່ແບ່ງ. ຄອບຄົວໜຶ່ງມີສີ່ຫ້າຄົນອອກກໍມີ. ແລ້ວຊຸມເຈົ້າໄດ້ຈະມີຄົນໄດ້ຢູ່ບໍ່ໃນຄອບຄົວ? ວ່າໃນຄອບຄົວຊຸມເຈົ້າມີຜູ້ໄດ້ຢູ່ຕິ ດິນຢູ່ນະກະ ດິນຈັດສັນ ໄດ້ຢູ່ເນາະ. ໄດ້ ໄດ້ບ່ອນດຽວ. ໄດ້ບ່ອນດຽວ. ບໍ່ເປັນ ຍັງລໍຈັງຫວະຍ້າຍຢູ່ວ່າຊະ. ໂດຍ ໂດຍ ເອົາ ພໍດີແລ້ວ ໄປຢູ່ພຸ້ນແລ້ວ ມັນໂນນກວ່າ. ຢູ່ນີ້ມັນຕ່ຳ. ເອົາ ໄປກ່ອນເດີ ບັດນີ້ເດີ ຂອບໃຈຫຼາຍໆ. ອ້າວ ໄປ ໄປ.